ຫຼິ້ນ. ໄປຫຼິ້ນຢູ່ໃສ? ໄປຫຼິ້ນໃສ? ຢູ່ບ້ານໃນ ບ້ານນອກ. ອໍ ບ້ານນອກ ອັນນີ້ເປັນບ້ານໃນນະ. ອ້າຍກໍຊິໄປຄືກັນ ຍ່າງໄປນຳກັນບໍ່? ຈັກໂມງ? ຍ່າງໄປນຳກັນບໍ່? ບໍ່ໄດ້ພໍ້ເນາະ ບໍ່ໄດ້ເຫັນລາວດົນແລ້ວ. ຫຼາຍເດືອນແລ້ວເນາະ ບໍ່ໄດ້ໄປຖ່າຍຄລິບເຈົ້າເນາະ. ໂດຍ. ເປັນໃດ ສະບາຍດີຄືເກົ່າບໍ່? ໂດຍ. ອໍ ແລ້ວຂູດເຂົ້ານະ? ຍັງ. ຍັງເນາະ. ມີຜູ້ບ່າວຕິຕອນນີ້ ບໍ່ໄດ້ຖ່າຍດົນແລ້ວ? ຍັງ. ຍັງຄືເກົ່າບໍ່? ໂດຍ. ອໍ ເດ້ໆ ພາຜູ້ບ່າວມາເລີຍມື້ນີ້. ນ້ອງຊື່ຫຍັງ? ຊື່ເຈົ້າ. ນ້ອງເຈົ້າ ນ້ອງເຈົ້າ. ດຽວສຽງເລັ່ງມານີ້ໜຶ່ງ. ນ້ອງເຈົ້າອະ ມື້ນີ້ອ້າຍມີອັນຜູ້ບ່າວຫຼໍ່ມາຝາກ. ອ້າຍມີຜູ້ບ່າວຫຼໍ່ມາຝາກ. ນີ້ ຜູ້ບ່າວນີ້ມາຝາກໃຫ້ແລ້ວນີ້. ອ້າຍມີຜູ້ບ່າວຫຼໍ່ມາຝາກ. ຢືນໃກ້ໆກັນດູ. ຮູ້ຈັກກັນບໍ່? ຮູ້ຈັກກັນບໍ່? ບໍ່ຮູ້ເນາະ. ເສັງແມ່ງ. ອໍ ບໍ່ຮູ້ເນາະ. ບັດນີ້ຮູ້ຈັກກັນແລ້ວບັດນີ້ເນາະ. ລອງຖາມຊື່ກັນເບິ່ງ. ຖາມຊື່ກັນເບິ່ງ. ຖາມຊື່ກັນເບິ່ງ. ຖາມເບິ່ງລາວຊື່ຫຍັງ? ເວົ້າພາສາກໍໄດ້. ເວົ້າພາສາຊື່ເຈົ້າກໍໄດ້. ຖາມເບິ່ງລາວຊື່ຫຍັງ? ເສັງແມ່ງ. ລາວຊື່ເສັງແມ່ງ. ລາວຊື່ເສັງແມ່ງ. ຖາມຊື່ຜູ້ສາວດູ. ເຈົ້າ. ຊື່ເຈົ້າ. ບ່າວເຈົ້າກັບສາວ ເອົາ ຊື່ ບ່າວເສັງແມ່ງກັບສາວເຈົ້າເນາະ. ໂດຍ. ໂອ້ ເຂົ້າກັນດີເວີຍ. ລອງຖາມລາວເບິ່ງ ລາວໂສດ. ຖາມເບິ່ງ ເຈົ້າໂສດບໍ່? ຖາມພາສາລາວກໍໄດ້. ເຈົ້າໂສດບໍ່? ໂສດ. ເຂີນກັນຢູ່. ຖາມຜູ້ສາວເບິ່ງດູ. ຂ້ອຍຢາກເຂີນແທນ ຂ້ອຍຢາກເຂີນແທນລະ. ຖາມຜູ້ສາວດູວ່າເຈົ້າໂສດບໍ່? ໂອ້ ອາຈານຊິໄປໃສ? ເຮົາໄດ້ໄປບ້ານພຸ້ນນະ. ເສັງແມ່ງ ຖາມຜູ້ສາວຄືນດູ ໂສດບໍ່? ເຈົ້າໂສດບໍ່? ໂດຍ. ເອົ້າ ຕ່າງຄົນຕ່າງໂສດເນາະ. ກໍໂສດນີ້ຄືກັນແຫຼະ. ບໍ່ພາກັນສະຫຼະໂສດແດ່ບໍ່? ອ້າຍມີຂະໜົມໄດ້ກິນບໍ່? ເອົາຂະໜົມໃຫ້ຜູ້ສາວ. ຂອບໃຈ. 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 ຂ້ອຍໄດ້ເຂີນແທນລະ. ນ້ອງມາຢືນນີ້ຮະ. ອັນນີ້ຈະເປັນເຄື່ອງ ເຫັນເຄື່ອງເຂົາເຈົ້າຝາກມາແຈກເນາະ ວ່າເປັນເຄື່ອງມືໜຶ່ງມືສອງນຳ ປະມານຫັ້ນນະ. ອັນນີ້ປາດນີ້ກໍບໍ່ຮູ້ວ່າມີຫຍັງແດ່ເນາະ ກໍເລີຍວ່າຊິເອົາມາໃຫ້ຄອບຄົວທຸກຍາກນະ. ກໍດຽວເອົາໃຫ້ເຂົາເຈົ້າໝົດເລີຍ ແລ້ວກໍດຽວໃຫ້ເຂົາເຈົ້າໄປແບ່ງກັນ ເພາະວ່າບໍ່ຮູ້ວ່າຢູ່ໃນນີ້ມັນມີເຄື່ອງອີ່ຫຍັງແດ່ ເຄື່ອງນຸ່ງວ່າຫັ້ນ ແຕ່ວ່າບໍ່ຮູ້ວ່າມີອີ່ຫຍັງແດ່ຊີ້ນະ. ເອົາໄປເຮືອນມັນປະ ໄປເຮືອນມັນປະ ໄປ. ເຄື່ອງນຸ່ງນີ້ດຽວເບິ່ງເອົາເດີວ່າອັນໃດມັນເປັນຕານຸ່ງ ບໍ່ເປັນຕານຸ່ງເດີ. ແມ່ຍິງຢູ່ໃນ ໂອເຄ. ໜັກໄປ. ນີ້ຄືອັນທ້າຍເລີຍ. ຕະແປະຢ່າງໜຶ່ງຫັ້ນ. ດຽວໄປແບ່ງເບິ່ງກັນວ່າມັນມີຂອງຜູ້ນ້ອຍຜູ້ໃຫຍ່ຫຍັງ ລອງເບິ່ງເອົາ. ຕະແປະແຊມເອີຍ ຕະແປະຢ່າງໜຶ່ງ. ໂອເຄ. ໂອເຄ ຂອບໃຈ ຂອບໃຈ ຂອບໃຈ. ເອົາ ຢູ່ດີມີແຮງເດີ ຢູ່ດີມີແຮງເດີ. ຂອບໃຈເດີ ຂອບໃຈຫຼາຍໆເດີ. ເປັນເຮືອນເຊນະ ຍາດົງນາຍາ ຕະປອດນະ ເຊນະ ຕະກາເຈົ້າໄມ່ບໍ່? ເຈົ້າໄປ ເຈົ້າໄປ ເຈົ້າໄປ. ເຊິ່ງນະບໍ່? ເຊິ່ງນະ ເຈົ້າບາລ ເຈົ້າບາລ ບາລຳ ໃຫ້ໄປ ເຈົ້າເຊິ່ງ ອໍ ກິນນີ້ຫຼານເດີ. ຢູ່ນຳກັນຫ້າຄົນເນາະ ຢູ່ໃນເຮືອນຫຼັງນ້ອຍນີ້ທຸກຄົນ. ຢູ່ແບບສະບາຍສະບາຍ ບໍ່ມີຫຍັງມາກມາຍ ບໍ່ມີຫຍັງແນ່ນອນພີ່ນ້ອງເນາະ. ກິນເຂົ້າກັບປີ້ເນາະມື້ນີ້ເນາະ ປີ້ກ້ວຍເນາະ. ປີ້ກ້ວຍ. ໂອ້ ດີແຫຼະ ໄດ້ກິນເປັນປີເນາະວັນນີ້ເນາະ ບໍ່ໝົດຈັກເທື່ອເດ້ນີ້. ພໍ່ຕູ້ ບໍ່ໝົດຈັກເທື່ອ ໄດ້ກິນໄດ້ເປັນປີເລີຍ. ເອົາ ໄປກ່ອນເດີ ບາຍບາຍ. ໂອເຄ ຢູ່ດີມີແຮງ ຢູ່ດີມີແຮງ. ມາຫາມາແວ່ດູ. ໂອເຄ ໂອເຄ. ເອົາ ມີຜູ້ສາວມາ ມີຜູ້ສາວມາ. ພຸ້ນນະ ຜູ້ສາວ. ໂທດ ໂທດ. ໄປ ໄປເລີຍ ໄປເລີຍ. ຜູ້ສາວເດ້ ບໍ່ມັກເອົາຜູ້ສາວ ຜູ້ສາວແມ່ຕູ້ນະ. ນີ້ທຸກຄົນ ບໍ່ມີໄຟຟ້າເດີ. ມີໄຟຟ້າແລ່ນເຂົ້າ ແຕ່ວ່າເຂົາເຈົ້າບໍ່ມີເງິນຕໍ່ລົງເນາະ. ນັ້ນແຫຼະ ບໍ່ມີໄຟຟ້າ. ແມ່ນ. ເຮືອນນີ້ບໍ່ແມ່ນເຂົາເຈົ້າຂາຍເຄື່ອງບໍ? ບໍ່ ບໍ່ໄດ້ຂາຍເນາະ. ສະບາຍດີ. ສະບາຍດີ. ໂອ້ ຢູ່ກັນຈັກຄົນນີ້ ເຮືອນເຮົານີ້ ຢູ່ກັນຈັກຄົນ? ຊະນະຍັນນະ ຕະບູນລະ ເຈັດຄົນເນາະ. ເຈັດຄົນນະ. ແມ່ນ ຢູ່ນຳກັນເຈັດຄົນ. ເອົາໃຫ້ເພິ່ນສອງຖົງກໍໄດ້ ຫຼາຍຄົນກັນ. ບໍ່ມີຫຍັງມາຝາກ. ຂອບໃຈເດີ. ແບ່ງກັນເດີ. ແບ່ງກັນກິນເອົາເດີ. ໃຈ. ໄປ ພະຍາໄປ ດຽວນີ້ກໍອອກ. ຈະໄດ້ສິໂມງ. ຮູ້ຈັກລາວອີກ. ຮູ້ຈັກແລ້ວເນາະ. ຮູ້ຈັກຄົນລາວເນາະ. ເຊິ່ງແມ່ງ ເຊິ່ງ ອັນນີ້ເຂົາຮູ້ຈັກແລ້ວ ຄົນລາວມາແຈກຂະໜົມເນາະ. ຢ່າຢືນຢູ່ນີ້ແປັບໜຶ່ງ. ອັນນີ້ແມ່ນຄວາຍເຊັງເມ້ງທີ່ຈະຂາຍໄປແຕ່ງເມຍບັດນີ້ ແມ່ນບໍ່? ໂອ້ ມີຄວາຍຫຼາຍໂຕເນາະ. ກຽມຊິໄປແຕ່ງເມຍແລ້ວບໍ່? ເນາະ ບ່າວຫຼໍ່ມາແຈກຂະໜົມເນາະມື້ນີ້ ເພິ່ນມາແຈກຂະໜົມ. ອັນນີ້ວ່າມີເຮືອນຄົນຢູ່ແມ່ນບໍ່? ມີ. ມີຄົນ ບໍ່ມີຄົນຢູ່ເນາະ. ເຈົ້າຂອງໜ້າຈະໄປພຸ້ນແຫຼະ. ບໍ່ຢູ່ກໍຢ່ານະ. ດຽວໄປເຮືອນຫຼັງນັ້ນກໍໄດ້. ອັນນີ້ຂະໜົມຂອງອ້າຍປະດັບດິນເນາະ ແລ້ວກະໃຫ້ບ່າວຊິງເມັງໄປແຈກເນາະ. ໃຫ້ຄົນຫຼໍ່ແຈກຂະໜົມ. ໃຫ້ຄົນຫຼໍ່ແຈກຂະໜົມ ມັນຈັ່ງຄືນະເນາະ. ບັນຍາກາດບ້ານ ໆ ຄັກເນາະ. ເບິ່ງບັນຍາກາດທຸກຄົນ ນີ້. ນີ້ເຈົ້າຂອງເຮືອນເນາະ. ຈັກຄົນນີ້ ຈັກຄົນ? ຊະນະຍັນນະ ຄົນ ສີ່ຄົນ. ອໍ ຢູ່ນຳກັນສີ່ຄົນເນາະ. ເນາະ ເຮືອນຂອງລາວ. ວ້າວ ເອົາຫຍັງມາຝາກເດີ. ອັນນີ້ເຮືອນຜູ້ໃດນອນນີ້? ນີ້ບັນຍາກາດຍາມແລງເນາະ ເພິ່ນກໍຜູກຄວາຍຕິດກັບແຄມເຮືອນ ແລ້ວກໍແຄມນ້ຳເນາະ. ໂອ້ ຄວາຍໂຕບັກໃຫຍ່ ແລ້ວກໍຕຸ້ຍເນາະທຸກຄົນເນາະ. ຜູ້ໃດຄິດຮອດມາຫາແດ່ເດີ. ອ້າຍຖ້າຢູ່ຫໍເຮືອນຫຼັງນີ້. ບັນຍາກາດຍາມແລງໂຄດດີເລີຍເນາະ ບ້ານເພິ່ນເນາະທຸກຄົນເນາະ. ໄປ ດຽວເຮົາຂ້າມໄປຝັ່ງພີ້ເນາະ ເຮົາຊິມາຂ້າມແຈກຂະໜົມແຕ່ລະຄອບຄົວນີ້ແຫຼະເນາະ ເພາະວ່າມີຜູ້ໃຫຍ່ໃຈດີສະໜັບສະໜູນໃຫ້ອ້າຍປະດັບດິນເນາະ ແລ້ວກະເລີຍພາບ່າວປະດັບດິນໄປເນາະ. ຈ້ະ ບັນຍາກາດຍາມແລງເນາະທຸກຄົນເນາະ. ໂອ້ ບັນຍາກາດເຮືອນຊານເພິ່ນນີ້ເນາະ ຕິດຫ້ວຍນ້ຳເລີຍທຸກຄົນ ນີ້ເນາະ ຕິດຫ້ວຍນ້ຳເລີຍ ໄດ້ບັນຍາກາດຂະໜາດຢູ່ກັບທຳມະຊາດອີ່ຫຼີ. ເຕີ ບັນຍາກາດເຮືອນຊານເນາະ ໂອ້ ຢູ່ພຸ້ນເນາະ ຊິມີຫ້ວຍນ້ຳເນາະ ແລ້ວກະຍ່າງໄປບ້ານໄປພຸ້ນ ເຮືອນທາງພຸ້ນ ທຸກຄົນເນາະ. ໂອ້ ເດັກນ້ອຍ ກັບຫ້ວຍນ້ຳມັນທຸກຄົນເນາະ. ນີ້ເຮືອນຊານຂອງເພິ່ນ ບ່າວຫຼໍ່ມາແຈກເນາະ. ຖ້າຜູ້ສາວໄດ້ກິນຂະໜົມນຳນີ້ ຄືຊິດີໃຈຄັກເລີຍ. ອາຍ ໄປ ໄປ ຄົນຫຼໍ່ມາແຈກຂະໜົມເນາະ. ບັນຍາກາດບ້ານໆ. ໄປເລີຍ. ມີຄົນຢູ່ບໍ່ນີ້? ບໍ່ຕ້ອງຂອບໃຈລາວ. ບັນຍາກາດຍາມແລງເນາະ. ເຈົ້າ ເຮືອນເຮົານັ້ນລະ ເຮືອນເຈົ້ານີ້ຫວາ? ແມ່ນລະ ເອົາໄປຈັກດຽວມີເຮືອນລະ. ມີເຮືອນເຮັດໃໝ່ອີກ ເຮັດໃໝ່ ເຮັດໃໝ່ອີກ ເຮືອນນີ້ມັນນ້ອຍໂພດ. ໂດຍ ຊິເອົາຜູ້ສາວແລ້ວຫວາ ຄືວ່າຊິ ຍັງ ຍັງບໍ່ເອົາ. ອໍ ຊິເຮັດເຮືອນໃຫຍ່ຂຶ້ນອີກ. ແມ່ນ. ເຮັດເຮືອນໃຫຍ່ນີ້ສະແດງວ່າຊິມີຜູ້ສາວແລ້ວແມ່ນບໍ່? ໂອ້ ມີເອີຍ. ຜູ້ສາວຢູ່ໃສ ຜູ້ສາວ? ຜູ້ສາວຢູ່ໃສ? ໂອ້ ຜູ້ສາວຍັງບໍ່ໄດ້ຫາດອກນະ. ສ່ຽວ ສ່ຽວແຕ່ງໂຕຫຼໍ່ເນາະມື້ນີ້ເນາະ ສ່ຽວເນາະ. ສະບາຍດີບໍ່ສ່ຽວ? ສະບາຍດີ. ບໍ່ໄດ້ພໍ້ກັນດົນເນາະ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ເອົາເມຍລະບອກແດ່ເດີສ່ຽວເດີ. ໂດຍ ຊິໄປຖ່າຍງານແຕ່ງເດີ. ເອົາຂະໜົມໃຫ້ເພິ່ນແດ່ ເອົາຂະໜົມໃຫ້ເພິ່ນແດ່. ກິນຢູ່ບໍ່ຂະໜົມນີ້? ກິນ. ເອົາຂະໜົມໄປຝາກຜູ້ສາວກໍໄດ້ບໍ່? ໂອ້ ບໍ່ໄດ້ຝາກ. ເອົາ ຂອບໃຈ ຂອບໃຈ. ໂອ້ ຍ ນີ້ເຮືອນຂອງເພິ່ນເນາະທຸກຄົນ. ຫຼໍ່ຄືເກົ່າເນາະສ່ຽວເນາະ. ໂອ້ ນີ້ເຮືອນລາວນະ. ເຮັດໃໝ່ເລີຍນີ້. ອໍ ເຮັດເຮືອນໃໝ່ເນາະ. ມື້ໃດຂຶ້ນເຮືອນໃໝ່ແລ້ວບອກເດີ ຊິມາຫຼິ້ນນຳ. ໂດຍ ໂດຍ. ເຮັດເຮືອນໄດ້ຈັກຊັ້ນນີ້? ຊິເຮັດເຮືອນຈັກຊັ້ນນີ້? ບໍ່ ນີ້ຍັງບໍ່ແລ້ວ ແລ້ວໃນຄາວນີ້. ອໍ ຄາວນີ້ແລ້ວ. ລາວຈະຂຸດເອົາເນາະສ່ຽວເນາະ ຈະຂຸດເອົາເນາະ. ເອົາເມຍລະບອກກັນເດີສ່ຽວ. ໂດຍ ໂດຍ ໂດຍ. ໂອເຄ ໂອເຄ. ທຸກຄົນເນາະ ໂອ້ ບັນຍາກາດດີເລີຍ ເຮືອນຊານບ້ານຊ່ອງຂອງເພິ່ນ ຕໍ່ກັນເນາະ ສອງຫຼັງ. ໄດ້ລະ. ໂອ້ ເຂົ້າຫຼາມເນາະ ກຳລັງຫຼາມເຂົ້າ. ນີ້ເຮືອນເຮົາຫວາ? ມີລູກຈັກຄົນລະເຈົ້າ? ສອງ ສອງຄົນ. ນີ້ບັງເຂົ້າຫຼາມ ບັນຍາກາດໜາວໆ ບັງເຂົ້າຫຼາມຮ້ອນໆ ຕ້ອງກິນແບບນີ້ເນາະ. ຊື້ບັງເຂົ້າຫຼາມຊ່ອຍແດ່. ເອົາຂະໜົມໃຫ້ເພິ່ນນະ. ບັນຍາກາດຊົນນະບົດ ໃຫ້ຖົງໜຶ່ງບໍ່? ອໍ ເພື່ອເລາະດາວນັ້ນກະ. ໄປຫຼິ້ນ. ໄປຫຼິ້ນຢູ່ໃສ? ໄປຫຼິ້ນໃສ? ຢູ່ບ້ານໃນ ບ້ານນອກ. ອໍ ບ້ານນອກ ອັນນີ້ເປັນບ້ານໃນນະ. ອ້າຍກໍຊິໄປຄືກັນ ຍ່າງໄປນຳກັນບໍ່? ຈັກໂມງ? ຍ່າງໄປນຳກັນບໍ່? ບໍ່ໄດ້ພໍ້ເນາະ ບໍ່ໄດ້ເຫັນລາວດົນແລ້ວ. ຫຼາຍເດືອນແລ້ວເນາະ ບໍ່ໄດ້ໄປຖ່າຍຄລິບເຈົ້າເນາະ. ໂດຍ. ເປັນໃດ ສະບາຍດີຄືເກົ່າບໍ່? ໂດຍ. ອໍ ແລ້ວຂູດເຂົ້ານະ? ຍັງ. ຍັງເນາະ. ມີຜູ້ບ່າວຕິຕອນນີ້ ບໍ່ໄດ້ຖ່າຍດົນແລ້ວ? ຍັງ. ຍັງຄືເກົ່າບໍ່? ໂດຍ. ໂອ້ ເດ້ໆ ພາຜູ້ບ່າວມາເລີຍມື້ນີ້. ນ້ອງຊື່ຫຍັງ? ຊື່ເຈົ້າ. ນ້ອງເຈົ້າ ນ້ອງເຈົ້າ. ສຽງເວັງມານີ້ໜ້ອຍໜຶ່ງ. ນ້ອງເຈົ້າອະ ມື້ນີ້ອ້າຍມີອັນຜູ້ບ່າວຫຼໍ່ມາຝາກ. ອ້າຍມີຜູ້ບ່າວຫຼໍ່ມາຝາກ ນີ້ເດີ ຜູ້ບ່າວນີ້ມາຝາກໃຫ້ແລ້ວນີ້. ອ້າຍມີຜູ້ບ່າວຫຼໍ່ມາຝາກ. ຢືນໃກ້ໆກັນດູ. ຮູ້ຈັກກັນບໍ່? ຮູ້ຈັກກັນບໍ່? ບໍ່ຮູ້ເນາະ. ບໍ່ຮູ້ຈັກຫວາ? ສຽງແມ່ງ. ອໍ ບໍ່ຮູ້ເນາະ. ບັດນີ້ຮູ້ຈັກກັນແລ້ວບັດນີ້ເນາະ. ຕ້ອງຖາມຊື່ກັນເບິ່ງ ຖາມຊື່ກັນເບິ່ງ ຖາມຊື່ກັນເບິ່ງ ຖາມເບິ່ງລາວຊື່ຫຍັງ. ເວົ້າພາສາກໍໄດ້. ເວົ້າພາສາເຈົ້າກໍໄດ້ ຖາມເບິ່ງລາວຊື່ຫຍັງ. ສຽງແມ່ງ. ລາວຊື່ສຽງແມ່ງ. ລາວຊື່ສຽງແມ່ງ. ຖາມຊື່ຜູ້ສາວດູ. ເຈົ້າ. ຊື່ເຈົ້າ. ບ່າວເຈົ້າກັບສາວ ເອົາ ຊື່ ບໍ່ແມ່ນ ບ່າວສຽງແມ່ງກັບສາວເຈົ້າເນາະ. ໂດຍ. ໂອ້ ເຂົ້າກັນດີເວີຍ. ລອງຖາມລາວເບິ່ງ ລາວໂສດ. ຖາມເບິ່ງ ເຈົ້າໂສດບໍ່? ລາວກໍໄດ້. ເຈົ້າໂສດບໍ່? ໂສດ. ເຂີນກັນຢູ່ບໍ່? ຖາມຜູ້ສາວເບິ່ງດູ. ຂ້ອຍຢາກເຂີນແທນ ຂ້ອຍຢາກເຂີນແທນລະ. ຖາມຜູ້ສາວດູວ່າເຈົ້າໂສດບໍ່? ໂອ້ ອາຈານຊິໄປໃສ? ເຮົາໄດ້ໄປບ້ານພຸ້ນນະ. ສຽງແມ່ງ ຖາມຜູ້ສາວຄືນດູ ໂສດບໍ່? ເຈົ້າໂສດບໍ່? ໂດຍ. ເອົ້າ ຕ່າງຄົນຕ່າງໂສດເນາະ. ກະໂສດນີ້ຄືກັນ. ບໍ່ພາກັນສະຫຼະໂສດແດ່ບໍ່? ອ້າຍມີຂະໜົມໄດ້ກິນບໍ່? ເອົາຂະໜົມໃຫ້ຜູ້ສາວ. ຂອບໃຈ. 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 ຂ້ອຍໄດ້ເຂີນແທນລະ. ນ້ອງມາຢືນນີ້ຮະ. ໂອ້ ເຂົ້າກັນເດ້ເນາະ. ເຂົ້າກັນຢູ່ໄດ໋ນີ້. ນີ້ເນາະ. ໂອ້ ລາວຫຼໍ່ບໍ່? ຫຼໍ່. ລາວງາມບໍ່? ງາມ. ອ້າວ ເຂົ້າກັນເດ້ຊັ້ນ. ຫຼໍ່ກັບງາມ ໃຈຕົງກັນແລ້ວເຮັດຈັ່ງໃດ? ຜູ້ບ່າວມາຫາ ມາຫາຮອດເຮືອນ ຄືບໍ່ເອີ້ນກິນເຫຼົ້າກິນເຂົ້າກິນນ້ຳແດ່ເຈົ້າກະ? ຖາມລາວກິນເຂົ້າແລ້ວບໍ່ ວ່າມາພີ້ຄືບໍ່ເອີ້ນກິນເຂົ້າ ຜູ້ສາວກໍໄດ້. ອ້າວ ຜູ້ສາວ ເຂີນລະ ຂ້ອຍກໍເຂີນລະ. ໂອເຄ ຂອບໃຈ ຂອບໃຈ. ອ່ະ ຖ່າຍຮູບແດ່ ດຽວໆ ຢືນໃກ້ໆກັນນີ້ແຫຼະ. ຖ່າຍຮູບແດ່ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ ງາມເວີຍ. ໂອ້ ໂອເຄ ວ່າຫຼໍ່ສາວງາມເນາະ. ນ້ອງເຈົ້າອາຍຸຈັກປີລະ? 18 ປີ. ໂອ້ ອາຍຸ 18 ເປັນສາວຕຽມຕົວແລ້ວເດ້ນີ້. ສາວຕຽມຕົວ ມີຜູ້ບ່າວມາຈັບຈອງໄດ້ແລ້ວໄດ໋ນີ້ ອາຍຸເຖິງກະສຽນແລ້ວ. ແມ່ນ. ມື້ໜ້າອ້າຍມາຫຼິ້ນນຳເດີ. ໂດຍ. ມື້ນີ້ຄ່ຳແລ້ວ ອ້າຍຊິໄດ້ກັບລະ ເພາະວ່ານ້ອງບໍ່ບອກ ນ້ອງບໍ່ໃຫ້ອ້າຍນອນເຮືອນເດ້ ອ້າຍຈຳເປັນຈະຕ້ອງໄດ້ກັບ. ຄັນສາວເຈົ້າບອກໃຫ້ນອນເຮືອນນີ້ ກໍຊິນອນພັກຢູ່ນີ້ຢູ່. ທີ່ຊົນນະບົດບໍ່ມີໄຟຟ້າທຸກຄົນ ເຮົາຕ້ອງຟ້າວກັບອອກໄປເດ້ ດຽວຊິມືດຄ່ຳກ່ອນ. ໂອເຄ ບາຍບາຍ. ບາຍບາຍ. ໄດ້ໄປຖ່າຍສາວເຈົ້າດົນເນາະພີ່ນ້ອງເນາະ. ໂອ້ ລາວກໍຜູ້ງາມຄືເກົ່າເນາະ ແລ້ວກໍຍັງໂສດຄືເກົ່າອີກທຸກຄົນ ສວຍກວ່າເກົ່າອີກເນາະບັດນີ້ເນາະ. ອັນນີ້ເອົາໄປແຈກໃສ່ ຍັງເຮືອນໃດບໍ່ໄດ້. ຍັງໄປນອນຢູ່ທາງນອກພຸ້ນບໍ່ສາວເຈົ້າ? ໂດຍ. ນອນກັບສາວເດືອບໍ່? ເອົາໄປໃຫ້ເຮືອນໃດບໍ່ໄດ້. ອໍ ທາງໃດ? ບໍ່ໄດ້ໄປຖ່າຍລາວດົນ ດົນແຮງເນາະ. ເນາະ ມື້ນີ້ກໍເລີຍແວະມາຫາເບິ່ງເນາະ. ຕັນຣັດຊິໂນເຫຍບໍ່? ຊອບຈະດອຍບໍ່? ແຍະ ແຍະເຈີ. ເສຍບ້າວເບິ່ນ ເປີດບ້າວ ເປີດບ້າວ. ເອົາໃຫ້ມາໄນເນາະ. ນີ້ເນາະ ບໍ່ໄດ້ໄປຖ່າຍນ້ອງດົນເນາະ ແຕ່ວ່າຮຸດເຂົ້າແລ້ວ ເຂົ້າບໍ່ຫຼາຍປານນີ້ ໄດ້ປະມານສາມສີ່ກະສອບເນາະ. ນ້ອງຫ້ຽວ ອັນນີ້ແມ່ນນ້ອງສາວສາວເຈົ້າເດີທຸກຄົນເດີ. ອໍ ເອົາ ຄືບໍ່ແບ່ງລາວແດ່ສາວເຈົ້າ?